ກຳລັງກິນເຂົ້າກິນຂອງຫວານ ເຕີມພະລັງເຂົ້າໄປແທ້ໆ ແຕ່ເປັນຫຍັງຜ່ານໄປແປັບດຽວກັບເຫງົານອນ ເພຍຈົນມືນຕາບໍ່ຂຶ້ນ. ອາການນີ້ບໍ່ໄດ້ແປວ່າເຈົ້າຂີ້ຄ້ານເດີ້ ແຕ່ມັນຄືສັນຍານວ່າຮ່າງກາຍກຳລັງເຜົາຜານລົ້ມເຫຼວ. ໃນຮ່າງກາຍເຮົາມີຂະບວນການທີ່ເອີ້ນວ່າວັດທະຈັກເຄບ ເຊິ່ງປຽບຄືໂຮງງານປ່ຽນແປ້ງ ແລະ ນ້ຳຕານໃຫ້ກາຍເປັນພະລັງງານ, ແຕ່ໂຮງງານນີ້ຈະເດີນເຄື່ອງບໍ່ໄດ້ເລີຍຖ້າຂາດວິຕາມິນບີລວມ. ຖ້າບໍ່ມີບີໄປຊ່ວຍ, ນ້ຳຕານທີ່ເຮົາກິນເຂົ້າໄປຈະປ່ຽນເປັນພະລັງງານບໍ່ໄດ້ ແລະ ກາຍເປັນຂອງເສຍສະສົມໃນຮ່າງກາຍ ຈົນເຮັດໃຫ້ເຮົາເພຍໜັກກວ່າເກົ່າ. ກົນໄກຂອງວິຕາມິນບີຄືການເປັນໂຄເອນຊາຍ ຫຼື ໂຕເລັ່ງປະຕິກິລິຍາເດີ້. ມັນຈະເຂົ້າໄປຊ່ວຍປ່ຽນໂມເລກຸນນ້ຳຕານໃຫ້ກາຍເປັນພະລັງງານທີ່ສະໝອງ ແລະ ກ້າມຊີ້ນເອົາໄປໃຊ້ໄດ້ແທ້. ຜົນທີ່ໄດ້ຄືເຈົ້າຈະຮູ້ສຶກສົດຊື່ນຢ່າງຕໍ່ເນື່ອງ, ພະລັງງານບໍ່ຕົກບູບບາບຫຼັງມື້ອາຫານ ແລະ ຊ່ວຍໃຫ້ລະບົບເຜົາຜານເຮັດວຽກຢ່າງມີປະສິດທິພາບ. ເມື່ອກົນໄກການເຜົາຜານກັບມາສົມບູນ, ເຈົ້າຈະຮູ້ສຶກເລີຍວ່າລະດັບພະລັງງານໃນໂຕມັນຄົງທີ່ຂຶ້ນ. ບໍ່ຕ້ອງຄອຍອາໄສນ້ຳຫວານ ຫຼື ກາເຟມາຊ່ວຍຕະຫຼອດ, ສະໝອງຈະຕື່ນໂຕ, ສະມາທິຈະດີຂຶ້ນ. ຢ່າປ່ອຍໃຫ້ແປ້ງ ແລະ ນ້ຳຕານກາຍເປັນພາລະຂອງຮ່າງກາຍເດີ້. ຄວາມເຂົ້າໃຈເລື່ອງການກິນຄູ່ກັບສານອາຫານທີ່ຊ່ວຍເຜົາຜານ ຈະຊ່ວຍໃຫ້ເຈົ້າມີພະລັງງານທີ່ຢັ້ງຢືນ ແລະ ສະໝອງທີ່ປອດໂປ່ງໄປຕະຫຼອດມື້.